ເຈົ້າ ຖືວ່າໄດ້ເດີນທາງມາຮອດແລ້ວເນາະ ເປົ້າໝາຍແລ້ວ ຖືວ່າພວກເຮົາຈະໄປສຳພາດກຸ່ມເປົ້າໝາຍຂອງພວກເຮົາ ນັ້ນກໍຄືປະຊາຊົນເນາະ ຈະຝຶກວິຊາຊີບຫຍັງແດ່ເນາະ ສຳລັບບ້ານນາ. ສຳລັບໂຄງການພວກເຮົາລົງມາແມ່ນມີຢູ່ເມືອງເຊໂປນນີ້ແມ່ນຫ້າບ້ານເນາະ ແຕ່ມື້ນີ້ພວກເຮົາອີງໃສ່ສະພາບອາກາດເນາະ ຝົນ ເພາະວ່າຄັນຝົນຕົກແລ້ວເຮົາຊິອອກຍາກເນາະ ເພາະວ່າມັນເປັນຂົວຈົມເດ້ ເຮົາຕ້ອງເອົາບ້ານດຽວ ອີກບ້ານຕໍ່ໄປມັນຈະມອບໃຫ້ເມືອງເພິ່ນເນາະ ເພິ່ນໄປສະດວກເນາະ ເພິ່ນຂີ່ລົດຈັກເດ້. ກ່ອນອື່ນເຮົາກໍຈະໄປໂຮງຮຽນເນາະ ບັດນີ້ ເພາະວ່າຈຸດເຕົ້າລວມຂອງເຮົາ ຫຼືວ່າຫວ່າງຊິລວມກັນກໍແມ່ນຢູ່ໂຮງຮຽນເນາະ ໂຮງຮຽນປະຖົມບ້ານນານີ້ເນາະ. ສະນັ້ນໄປນຳກັນເລີຍເນາະ. ເອົາ ສຳລັບເສັ້ນທາງທີ່ພວກເຮົາຈະໄປແມ່ນໄດ້ຍ່າງເນາະ ຍ່າງມາໂຮງຮຽນ. ສຳລັບໂຮງຮຽນກະເປັນຫຼັງໜຶ່ງ ກະມີຫ້ອງການຫຼັງໜຶ່ງເນາະ. ສະນັ້ນພວກເຮົາກຳລັງໄປຢູ່ ຊ່ວງນີ້ແມ່ນນັກຮຽນແມ່ນພັກແລ້ວ ສຳລັບໂຮງຮຽນປະຖົມເນາະ ເພາະວ່າເສັງແລ້ວແລ້ວ. ສຳລັບອາຄານຫຼັງນີ້ເນາະ ພວກເຮົາຈະເອົາໄວ້ເປັນບ່ອນຈັດຕັ້ງປະຕິບັດການຮຽນການສອນ ແລະກະຝຶກອົບຮົມວິຊາຊີບເນາະ ໃຫ້ແກ່ກຸ່ມເປົ້າໝາຍພວກເຮົານັ້ນ. ສຳລັບກຸ່ມເປົ້າໝາຍແມ່ນນັກຮຽນໃນເກນອາຍຸ 6 ຫາ 14 ປີ ແລະກະກຸ່ມປະຊາຊົນທີ່ຈະມາຝຶກອົບຮົມວິຊາຊີບຫັ້ນ ແມ່ນພວກເຮົາຈະເລືອກເອົາໃນຈຳນວນຫ້າບ້ານເປົ້າໝາຍຂອງພວກເຮົາຫັ້ນເນາະ. ສຳລັບປະທານກອງປະຊຸມມື້ນີ້ແມ່ນທາງອາຈານ ມະນີ ຄອນຄຳ ທີ່ໄດ້ເດີນທາງມາຈາກກົມການສຶກສາໂຮງຮຽນ ແລະ ທາງເມືອງເຊໂປນແມ່ນທາງອາຈານ ສຸນທອນ ໜ່ວຍງານການສຶກສາໂຮງຮຽນ. ຫຼັງຈາກໂອ້ລົມແລ້ວ ພວກເຮົາກໍຈັດຕັ້ງປະຕິບັດໃນການເກັບກຳຂໍ້ມູນ ເອົາສະຖິຕິກຸ່ມເປົ້າໝາຍເນາະ ປະຊາຊົນ ແລະກະນັກຮຽນເກນອາຍຸ 6 ຫາ 14 ປີ ເພື່ອຈະຕໍ່ໂຄງການເນາະ. ສຳລັບໂຄງການເຮົາປີນີ້ແມ່ນເວົ້າເລື່ອງ ຈະເນັ້ນເລື່ອງລະບົບອີເລັກໂຕຣນິກເນາະ ກ່ຽວກັບການຮຽນການສອນອອນລາຍເນາະ ຫຼືວ່າຈະໃຊ້ລະບົບຄອມພິວເຕີເນາະເຂົ້າມາ. ຖືວ່າທາງອາຈານອີປັນ ເພິ່ນກໍລົງມາຊ່ວຍເຕັມທີ່ມື້ນີ້ ເອົາລົດເພິ່ນໄດ້ລົງມາໄດ໋ ບໍ່ມີລົດເພິ່ນນີ້ ພວກເຮົານີ້ຖືວ່າບໍ່ຮອດຈຸດໝາຍໄດ໋ມື້ນີ້ໄດ໋. ຖືວ່າມື້ນີ້ກໍຂໍຂອບໃຈເນາະ ອຳນາດເນາະ ການປົກຄອງເນາະ ຂັ້ນບ້ານ ຂັ້ນເມືອງ ຂັ້ນແຂວງ ແລະກະຊວງພວກເຮົາເນາະ ສົມທົບກັນເນາະ. ມື້ນີ້ກໍໄດ້ລົງມາເກັບກຳຂໍ້ມູນຢູ່ບ້ານນາ ອັນຫຼັກໆກໍຂອບໃຈເນາະ ທາງນາຍບ້ານເນາະ ບ້ານນາ ໂອ້ ຊົມເຊີຍເພິ່ນເດີ ແລ້ວກໍບັນດາລູກບ້ານເພິ່ນເນາະ ຖືວ່າໃຫ້ຄວາມສົນໃຈຫຼາຍເນາະ ສຳລັບບ້ານນາພວກເຮົາ. ຫວັງວ່າທາງໂຄງການພວກເຮົາຈະໄດ້ດຳເນີນຕໍ່ໂຄງການໃຫ້ພວກເຮົາເນາະ ຊ່ວຍເຫຼືອປະຊາຊົນຂອງພວກເຮົາເນາະ ໃນກຸ່ມບ້ານນາເນາະ ທີ່ຢູ່ໃນເມືອງເຊໂປນນີ້. ສຳລັບເມືອງເຊໂປນແມ່ນເຮົາເອົາຫ້າບ້ານ ທີ່ຈະໄດ້ມີການຮຽນກຸ່ມເປົ້າໝາຍ 6 ຫາ 14 ປີ ແລ້ວກະສອນວິຊາຊີບໃຫ້ແກ່ປະຊາຊົນ. ສຳລັບຫ້າບ້ານເປົ້າໝາຍຂອງເມືອງເຊໂປນນີ້ຈະມີເນາະ ມີບ້ານຕາຫຼາວເນາະ ບ້ານທ່າແດງ ບ້ານນາ ບ້ານສົບລູ ແລະກະບ້ານກອກເນາະ ເປັນເປົ້າໝາຍຫ້າບ້ານທີ່ພວກເຮົາຈະໄດ້ລົງມາຈັດຕັ້ງປະຕິບັດວຽກໂຄງການຂອງພວກເຮົາເນາະ ໃຕ້ການສະໜັບສະໜູນຂອງໂຄງການລາວເກົາຫຼີ. ອັນນີ້ແມ່ນໂຮງຮຽນເນາະ ຫຼືວ່າສູນຮຽນຮູ້ຊຸມຊົນເນາະ ບ້ານທ່າແດງ ກໍຢູ່ໃນໂຄງການຂອງພວກເຮົາເນາະ. ຫຼັງຈາກທີ່ໂຄງການຂອງເຮົາຕໍ່ ພວກເຮົາຈະມີການປົວແປງເນາະ ຊື້ປະຕູປະຕ່າງຊ່ອຍເນາະ ມາປົວແປງບູລະນະຊ່ອຍເນາະ. ສຳລັບພາຍໃນເນາະ ພາຍໃນກໍຈະແມ່ນການສິດສອນ ມັນຈະມີຫ້ອງຄວບເນາະ ຢູ່ນີ້ຈະແມ່ນ ປ.1 ປ.2 ປ.3 ປ.4 ນີ້ແຫຼະເນາະ ປະມານນີ້ແຫຼະ. ຈາກສຳເລັດວຽກເນາະ ພວກເຮົາກໍມາກິນເຂົ້າກິນນ້ຳເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ພວກເຮົາກໍຈະເດີນທາງກັບສູ່ນະຄອນໄກສອນເນາະ. ມື້ນີ້ເພິ່ນກໍຕົ້ມໄກ່ ຕົ້ມໄກ່ສາມໂຕມື້ນີ້ເນາະ ກຳລັງໜຶ້ງເຂົ້າຢູ່ ເຂົ້າກໍສຸກໄປແລ້ວຫຼາຍຫວດ. ຕົ້ມໄກ່ກໍຕົ້ມຮຽບຮ້ອຍແລ້ວເນາະ. ນີ້ຄືຕົ້ມໄກ່ ໂອ້ຍ ຄັກອີ່ຫຼີພຸ້ນ ແຊບໆ. ຈັກໜ້ອຍເຮົາກໍຊິໄດ້ຕຳບັກຫຸ່ງເພີ່ມອີກ ແຕ່ວ່າກໍມີຢູ່ເນາະ ຂຽດ ແຕ່ວ່າບໍ່ແກງໃຫ້ກິນເນາະ ເພາະວ່າພວກເຮົາກິນຕົ້ມໄກ່ແລ້ວ. ອັນນີ້ເອົາໄວ້ເນາະ ເອົາໄວ້ໃຫ້ເຈົ້າຂອງເຮືອນ. ອັນນີ້ຜັກບັກຫຸ່ງ ຊອຍບັກຫຸ່ງແລ້ວ ເຮົາຈະຕຳ ຕຳແລ້ວກໍກິນເຂົ້າເລີຍ. ກຳລັງກ້ອຍແຈ່ວຢູ່ ແຈ່ວຕັບ. ກິນເຂົ້າແຊບໆເດີພີ່ນ້ອງເດີ ມື້ນີ້ຄອບຄົວ ກສນ ເຮົາມື້ນີ້ ຕົ້ມໄກ່ໃສ່ໝໍ້ ຕຳບັກຫຸ່ງໃສ່ຄົກ ແຊບ.